ບິ່ງສະພາບຖຽງກັນພີ່ນ້ອງເອີຍເນາະ. ນີ້ ມຸງຫຼັງກະເບື້ອງໃດ ຫຼັງກະເບື້ອງ ນີ້ ເບື້ອງແຕະ ແຕ່ວ່າເຄື່ອງຂອງຢູ່ນີ້ນີ້ ບັກຫຼາຍນະ ເຄື່ອງຂອງນະ. ຖຽງຫຼັງນີ້ກໍບໍ່ໄດ້ນ້ອຍນະ ສ່ຳເຮືອນຫຼັງໜຶ່ງເລີຍໃດ. ນີ້ ຊຸດນອນເລີກໍໄໝ້ເບິດ ໝໍ້ແຫະແຕກກະໂປະນີ້ ນີ້ຖ້ວຍໂຕນີ້ ໂອ້ ເບິດເລີຍ ກົກໄມ້ອ້ອມແອ້ມແຖວນີ້ຕາຍພີ່ນ້ອງເອີຍນະ. ເສຍຫາຍໜັກແລ້ວນີ້ ນີ້ກໍຄົກອັນນີ້ ກາບທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງທຸກທ່ານ ທີ່ເຂົ້າມາຕິດຕາມຮັບຊົມ. ເຫິງລະ ບໍ່ໄດ້ເຮັດຄລິບກໍໄດ້ ຫາຍໜ້າຫາຍຕາໄປເຫິງເຕີບພີ່ນ້ອງເອີຍ. ມື້ນີ້ອອກມາໄຮ່ມານາ ມື້ນີ້ນະ ອອກມາເອົາຜັກຄະ ເນື່ອງຈາກວ່າຝົນຕົກນະ ຝົນຕົກໃໝ່ແລ້ວຜັກຄະປົ່ງ ມາເອົາຊະອົມ ພາສາໄທຄືຊິເອີ້ນຊິປະມານນັ້ນນະ. ພໍມາຮອດໜ້າກະໄຟໄໝ້ຖຽງເລີຍພີ່ນ້ອງເອີຍ ຖຽງໜ້າ ໂອ້ ເສຍຫາຍໜັກເລີຍ. ເບິ່ງສະພາບຖຽງກັນພີ່ນ້ອງເອີຍເນາະ. ນີ້ ມຸງຫຼັງກະເບື້ອງໃດ ຫຼັງກະເບື້ອງ ນີ້ ເບື້ອງແຕະ ແຕ່ວ່າເຄື່ອງຂອງຢູ່ນີ້ນີ້ ບັກຫຼາຍນະ ເຄື່ອງຂອງນະ. ຖຽງຫຼັງນີ້ກໍບໍ່ໄດ້ນ້ອຍນະ ສ່ຳເຮືອນຫຼັງໜຶ່ງເລີຍໃດ. ນີ້ ຊຸດນອນເລີກໍໄໝ້ເບິດ ໝໍ້ແຫະແຕກກະໂປະນີ້ ນີ້ຖ້ວຍໂຕນີ້ ໂອ້ ເບິດເລີຍ ກົກໄມ້ອ້ອມແອ້ມແຖວນີ້ຕາຍພີ່ນ້ອງເອີຍນະ. ເສຍຫາຍໜັກແລ້ວນີ້ ນີ້ກໍຄົກອັນນີ້ ໂອ້ ອຸນ້ຳກະບໍ່ເຫຼືອແຖວນີ້. ຊິບຫາຍເລີຍນີ້. ອັນນີ້ຈະເປັນປຸ່ມດູດນ້ຳອັນນີ້ນະ ນີ້ກະຍັງບໍ່ໄດ້ເອົາມື. ອັນນີ້ກໍໃຊ້ງານບໍ່ໄດ້ແລ້ວ ນີ້ນະ ເບິດສະພາບ ໄຟໄໝ້ຊ່ຳນີ້ລະ ໃຊ້ການບໍ່ໄດ້ດອກຊ່ຳນີ້. ເຄື່ອງຂອງນຳບໍ່ນີ້ ອັນນີ້ໂຄງໂຕນີ້ ອັນໝໍ້ໄຟໂຕນີ້ນະ ໝໍ້ໄຟກໍຫຼາຍໜ່ວຍ ທັງອັນໄຟຟ້າແສງຕາເວັນກໍໄຟໄໝ້ເບິດນະ ບໍ່ເຫຼືອຫຍັງເລີຍ. ກົກໄມ້ອ້ອມແອ້ມແຖວເຄືນີ້ຕາຍເບິດພີ່ນ້ອງເອີຍ ກົກມະໝີນີ້ ໂຕທີ່ມັນເຄືຖຽງນີ້ນະ ມະພ້າວ ນີ້ຄືກົກມະໝີ ໂຕນີ້ຕົ້ນມະເຂ່ງ ຫຼືວ່າສົ້ມໂອ ເບິດ ບໍ່ມີແນວເອົາຈັກຢ່າງເລີຍ. ນີ້ ເຫຼືອແຕ່ຊາກໄຟໄໝ້ ມຸງກະເບື້ອງຢ່າງດີ ບໍ່ເຫຼືອຫຍັງ ແຕ່ວ່າໄຟນີ້ບໍ່ມີບ່ອນລາມມານະ ວ່າອັນໄຟລາມປ່າກໍບໍ່ມີບ່ອນລາມ ມີຄົນສົນໃຈຈູດ ຕັ້ງໃຈຈູດແລ້ວ ເອີ ນີ້. ສັງເກດບໍລິເວນອ້ອມແອ້ມແຖວນີ້ ບໍ່ມີບ່ອນໄຟລາມມາ ນີ້ ບໍ່ມີບ່ອນໄຟລາມນະພີ່ນ້ອງເອີຍ. ໂອ້ ໄກ່ກະ ໂຕທີ່ໄຟໄໝ້ຕາຍກໍມີ ໂຕທີ່ມັນນອນຢູ່ຕາມຖຽງ ຕາມຕາລາງຖຽງນະ ເຄາະ ແຕ່ວ່າສ່ວນຫຼາຍອັນມີເຄາະຕ່າງຫາກ ມັນກໍເລີຍຍັງເຫຼືອຫຼາຍຢູ່ໄກ່ກັນນະ. ລ່ນຫຍາບໆຢູ່ໄກ. ຈຸດນີ້ຈະເປັນບ່ອນນັ້ນທາງຂຶ້ນພີ່ນ້ອງເອີຍ ຄັນໄດຕົວນີ້ນະ. ຕີນຕັ້ງກະຖຽງກະຫຼັງບັກໃຫຍ່ເດ້ ສ່ຳເຮືອນວ່າຊັ້ນຊະ ໜຶ່ງ ສອງ ສາມ ສີ່ 12 ເສົາ ໂຕນີ້ອີກຕ່າງຫາກອີກ 14 ເສົາ. ໂອ້ ແລ້ວກະທາງຊານພຸ້ນນີ້ ບ່ອນນີ້ນີ້ຈະເປັນຊານບ່ອນນີ້ນະ ບ່ອນຊານ ບ່ອນນັ້ນຄົວກິນ ແຖວນີ້ລະ ແຖວເຮືອນຄົວ. ນີ້ ບ່ອນນີ້ອັນຂີ້ເຖົ້າສູງໆນີ້ ຈະເປັນບ່ອນອັນນັ້ນນະ ບ່ອນເຮືອນຄົວນະ ບ່ອນດັງໄຟລະ ມັນມີຂີ້ດິນເນາະ ມັນກໍເລີຍເປັນເຖົ້າ ແລ້ວມັນເລີຍສູງ. ໂອ້ ກົກໄມ້ຕາຍເບິດ ກົກໄມ້ນີ້ ສົ້ມໂອດົກ ບັກດົກໆໜຶ່ງນະ. ມັນເຄີຍເປັນດົກ ກົກໄມ້ນີ້ນະ. ນີ້ກໍສົ້ມໂອ ນີ້ກໍ ຕົວນັ້ນຈະເປັນກົກໝາກລຳໄຍຕົວນະ ແຕ່ນັ້ນມັນຢູ່ໄກແດ່ ກໍເລີຍຕາຍພາຍດຽວ. ຕົ້ນກ້ວຍນີ້ກໍເບິດເລີຍ ບໍ່ເຫຼືອເດ້ ແຖວອ້ອມແອ້ມແຖວເຄືຊ່ຳນີ້ນະ. ຕົວນີ້ຕິດອັນຖຽງຢູ່ນີ້ ຕາຍ ຕົວນັ້ນກໍຕາຍ. ໝາກມີນະກະເບິດນີ້ ຫ້າວໝົດເລີຍ. ນີ້ ອັນນີ້ກໍຈະເປັນອັນກະແຈນີ້ ກະແຈທີ່ລັອກ ເວລາຂຶ້ນລະ ເວລາຄົນບໍ່ໄດ້ຢູ່ລະລັອກໄວ້ນະ. ນີ້ ເບິດສະພາບ ພີ່ນ້ອງເອີຍ ຍັງເຫຼືອແຕ່ຊາກອັນນີ້ບາດນີ້. ໂອ້ຍ ມະຍຸງມະຍະ ບໍ່ມີແນວເກັບໄດ້ເລີຍຈັກອັນ. ເສື້ອຜ້າໜ້າແພກະສ່ຳເຮືອນຫຼັງໜຶ່ງນະ ກະບໍ່ໄດ້ຢູ່ບ້ານ ກະຄັນຕອນຊ່ວງອັນດຳໄຮ່ດຳນາກໍມາຢູ່ພີ້ກະສ່ຳເຮືອນຫຼັງໜຶ່ງນະ. ເມື່ອກ່ອນນະປະຈຳຢູ່ພີ້ລະ ເມື່ອກ່ອນນະ ແຕ່ວ່າຊ່ວງປີນີ້ແຫຼະ ມັນມີເວລາລະ ນານມານະ ກະບໍ່ໄດ້ຄ່ອຍໄດ້ມາປີນີ້ນະ. ກະເບິ່ງກະໄຟໄໝ້ເຫິງເຕີບລະນີ້ກະ ແຕ່ວ່າເຂົາທັງອ້າຍທັງເພິ່ນນະ ຕອນໄໝ້ໃໝ່ໆ ເພິ່ນກໍມາເບິ່ງ ແຕ່ວ່າຂ້ອຍບໍ່ໄດ້ມາ ເພາະວ່າຂ້ອຍກະ ຄືວ່າແຫຼະ ຂ້ອຍກະເອົາລູກເອົາເມ ແລ້ວກະໄປຢູ່ບ້ານນາເລົ່າ ກະມັນບໍ່ຄ່ອຍໄດ້ມານະ. ໜຶ່ງມາກະໄຟໄໝ້ກະມາກະເອົາຫຍັງບໍ່ໄດ້ນະ ກະເລີຍມື້ນີ້ກະມາ ມີໂອກາດກະມາເອົາຜັກຂະ ກະເລີຍຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ ກະບໍ່ໄດ້ເຫຼືອຫຍັງເລີຍນະ ບໍ່ມີແນວເຫຼືອ ບໍ່ມີແນວເກັບເອົາຈັກຢ່າງເລີຍ. ມື້ນີ້ກະໄປເອົາຜັກຂະພີ່ນ້ອງ ມື້ນີ້ ຜັກຂະກະຖືວ່າປົ່ງຫຼາຍແລ້ວເດ້ ຊ່ວງນີ້ກະຝົນຕົກສອງຫ້າລະ ຖືວ່າປົ່ງຫຼາຍລະ. ໄປ ດຽວໄປເບິ່ງນຳດຽວ. ນີ້ ປົ່ງກໍພໍດີງາມພີ່ນ້ອງເອີຍ ອັນນີ້ ນີ້ ປົ່ງຫຼາຍແລ້ວຜັກຂະເຮົານີ້ນະ. ຕົວສູງກໍແມ່ນເອົາທຸກຄົນເອີຍ. ໂອ້ ຕົວນີ້ເຍີະ ປົ່ງຍາວແລ້ວແກ່ແລ້ວ ອັນນີ້ເຍີະ. ປ່າຜັກຂະສາມສີ່ປ່າ. ຕຳຫົກປາເລົານີ້ແມ່ນເອົາ. ມັນຍັງຊິໂຈະແມ່ນໄປແລ້ວ. ດຽວ ເຈົ້າຊິເກັບນີ້ຍອດໜຶ່ງກ່ອນ. ຜ່ານໄປວ່າໂລດ ປິດ ຜ່ານໂລດມັນກໍແມ່ນ. ຈ້າ ເອົາເຮີ ຈ້າ ເຮົາໄປຂາຍເຮີ ຈ້າ ດຳມານຳ ທາງໄປເພື່ອພໍ່ຄ້າ ເຮົາຄ່ອຍເດີ ເຮົາກໍບໍ່ໄດ້ຮອດ ຈ້າ ຈ້າ ໄປຊື້ນ້ຳຕົ້ນນະ. ປະມານນີ້ທຸກຄົນເອີຍ ໂຕຟົງຍາວແລ້ວກໍຫຼາຍເດ້ ໂຕແກ່ກໍຫຼາຍລະ ພໍດີນີ້. ຄ່ອຍປິດເອົາລະ ນ້ຳມັນປາກ. ຄະ ນ້ຳມັນຫຼາຍ. ໂອ້ຍ ບັນຍາກາດມື້ນີ້ກໍລົມໆ ພີ່ນ້ອງເອີຍ ຊາອົມ. ນີ້ ນີ້ກໍໄດ້ຫຼາຍເຕີບແລ້ວໄດ໋ ນີ້. ເອົາເສື້ອຖົງຢາງນີ້ ຫຼາຍເຕີບຢູ່ນະ. ນີ້ກະສອບນີ້ກໍມີ. ຍ້າຍປ່າຕະຫຼອດ. ນີ້ໄກ່ໂຕນີ້ໄກ່ໄຟໄໝ້ທຸກຄົນນະຮະ ກູດຫາງເຫັນປີກເຫັນໝົດ ມັນກະຍ່າງກະຊຸງເຊັງຊຸງເຊັງ ມັນກະໄດ້ເຫຍົາຫຼາຍເຕີບມັນກະ. ກໍຖືວ່າຖຽງສາຍເນາະທຸກຄົນ. ຫາກິນເຂົ້າກ່ອນບັດນີ້ ຜັກຄະກະໄດ້ຫຼາຍເຕີບຢູ່ເດ້ ຫາກິນຕາມຮົບຕາມເຫງົານີ້ລະ ບ່ອນເຊົ້າເຢັນແຕ່ເກົ່າ. ວ່າຈະກິນຢູ່ຖຽງຄັກໆ ຊັ້ນດອກ ໄຟໄໝ້ລະ ຫາກິນຢູ່ຕາມນີ້ນະ. ອັນນັ້ນກະນ້ຳຊ້າງ ອັນນັ້ນກະໄດ້. ໂອ້ ເບິດແລ້ວ ບໍ່ເຫຼືອຫຍັງເລີຍນະ. ໄດ້ຜູ້ເລີມາແນວກິນມື້ນີ້ນະ ຈາມ ກິນໄກ່. ມີປີ້ງເອັນ ອັນປີ້ງຫົວໃຈເນາະ ປີ້ງໄກ່. ເອີ ແຈ່ວບໍ່ນີ້ນະ? ແຈ່ວ. ໂອ້ ລົມຂະໜາດມື້ນີ້ເຊີ. ມາ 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 ພີ່ນ້ອງມາ ກິນເຂົ້າງ່າຍບາດນີ້ ລົມພັດເຢັນຄັກຂະໜາດເນາະມື້ນີ້. ເຊົ້ານີ້ນຸ່ງເສື້ອສອງໂຕ ເຊົ້ານີ້ໜາວແຮງ. ນຳກໍເປັນອັນນີ້ນະ ຈ້ຳໃຫ້ເຈີ. ໝາກມ່ວງປີນີ້ຖືວ່າເປັນດົກແຮງນະ ມັນຫຼົ່ນນີ້ກໍ ໝາກນ້ອຍມັນຫຼົ່ນນະ. ໂອ້ ອັນນີ້ເປັນລາຄາ ໄກ່ຍ່າງ ເປັນລາຄາບໍ່ ປີນີ້ ດຽວນີ້ ແມ່ໄກ່ດີຂາຍຈັ່ງນີ້ນະ ແມ່ຄື ຮະ ຮະ ຮະ. ຢູ່ ໂອ້ ກໍກິນຢູ່ ຕົ້ນປານີ້ ບໍ່ແຈ່ວ ແຈ່ວເບິ່ງເດ້ ເອົາພາຍແລ້ວເອົາເບິ່ງເດ້.